ພາມາເບິ່ງຂະບວນການການລ້ຽງລູກມື້ໜຶ່ງຂອງແມ່ລູກອ່ອນ ແຕ່ລະມື້ແຕ່ລະເດ ກວ່າຈະຜ່ານໄປໄດ້ບໍ່ແມ່ນເລື່ອງງ່າຍໆ. ຕື່ນເຊົ້າມາສິ່ງທີ່ເຮັດທຳອິດກໍຄືພາລູກໄປລ້າງກົ້ນ ປ່ຽນແພມເພີດ ແລ້ວກໍມາເລີ່ມຕົ້ມເຂົ້າໃຫ້ລູກ. ມື້ໜຶ່ງຕົ້ມເທື່ອໜຶ່ງ ຄັນວ່າຕົ້ມເມນູເກົ່າຕະຫຼອດ ຊຸມື້ຊຸມື້ພັດວ່າເບື່ອອີກ ຫິອາຫານອີກ ຄວາມວ່າກິນເຂົ້າຍາກ. ແຕ່ລະມື້ກ່ອນນອນຕ້ອງຄິດເມນູຖ້າໂລດວ່າມື້ອື່ນຊິຕົ້ມຫຍັງໃຫ້ໂຟກັດກິນ. ຂະໜາດວ່າປ່ຽນເມນູຜັດໄປຜັດມາກໍຍັງກິນຍາກ. ປ້ອນເຂົ້າເທື່ອໜຶ່ງກວ່າຈະກິນໝົດຖ້ວຍນີ້ບໍ່ແມ່ນເລື່ອງງ່າຍໆ. ມື້ນີ້ຕົ້ມຊີ້ນໝູໃສ່ໝາກເລັ່ນ ໃສ່ໝາກຖົ່ວເຫຼືອງ ແລ້ວກໍໃສ່ຜັກກາດຂຽວຫັ້ນ. ໝາກຖົ່ວເຫຼືອງຫັ້ນຕົ້ມສຸກແລ້ວຈັ່ງແກະແກ່ນມັນໄປຕົ້ມອີກເທື່ອໜຶ່ງ. ຕົ້ມສຸກແລ້ວກໍມາໃສ່ຜົງເຂົ້າເຈົ້າ ແລ້ວກໍຜົງອາຫານເສີມນີ້. ຄັນວ່າຊ່ວງໃດໂຟກັດກິນເຂົ້າເອົາແຊບ ກິນເຂົ້າດີຫັ້ນ ໝັ່ນຕົ້ມເຂົ້າຢູ່ ແລ້ວກໍໝັ່ນປ້ອນ. ຄັນວ່າຊ່ວງໃດກິນເຂົ້າອາຍາກໆ ກິນເຂົ້າບໍ່ຄ່ອຍແຊບນີ້ ຄ້ານ ຄ້ານຕົ້ມເຂົ້າ. ໂຟກັດຫັ້ນຊິຮອດປີແລ້ວ ແຕ່ວ່າຍັງກິນເຂົ້າເມັດບໍ່ໄດ້ ກິນລະຄາຄໍ ກິນອັນໃດໃຫຍ່ໆໜ້ອຍໜຶ່ງລະມີແຕ່ຈະຄາຄໍ ແລ້ວກໍຮາກອອກມາ. ແຕ່ລະເທື່ອຫັ້ນໄດ້ບົດໃຫ້ຕະຫຼອດ. ເຫັນກິນເຂົ້າແບບນີ້ ແຕ່ວ່າກໍຍັງກິນເຂົ້າເມັດ ກິນຕ່ອນ ກິນຫັ້ນກິນນີ້ຢູ່. ກິນບໍ່ທັນໄດ້ ແຕ່ວ່າກໍພະຍາຍາມຮຽນໃຫ້ກິນຫັ້ນນະ. ເຂົ້ານີ້ຫຼັງຈາກບົດແລ້ວ ລະມັນເອົາເຢັນ ລະເອົາໄປເວັບອີກ 30 ວິ. ບາດນັ້ນກໍມາຢອດນ້ຳມັນບ່ວງໜຶ່ງ. ເລີ່ມໃຫຍ່ຂຶ້ນ ລະກໍບໍ່ນັ່ງເບາະກິນເຂົ້າ ນັ່ງລະກໍປີນອອກ. ໄດ້ເອົາໃສ່ລໍ້ແບບນີ້ ທາງກ້ອງກໍໄດ້ເອົາແຜ່ນຫັ້ນປູ. ຄັນວ່າບໍ່ເອົາແຜ່ນອັນນັ້ນໃສ່ ກໍຍ່າງໄປຍ່າງມາຢູ່ຫັ້ນລະ. ຍ່າງນຳກໍບໍ່ທັນຄວາມວ່າໄວ.